ປັນຫຍັງຂຶ້ນເດ້ກັບບ້ານຄຳຫຼ້າມື້ນີ້ເນາະ ຄືງຽບແທ້ ຜິດປົກກະຕິແທ້ບາດນີ້ພີ່ນ້ອງເອີຍ. ມີແຕ່ເນື້ອມັນໂດຍສະເພາະໄດ໋ນີ້ ເນື້ອໝູເນາະ ເນື້ອໝູຊີຟີ ເກັບໃຫ້ຄຳຫຼ້າເນາະ. ແລ້ວກະເງິນ ນີ້ເດ້ ແລ້ວກະມີຈຳນວນເງິນ ໂຕນີ້ນະ ເຫຼືອຊື້ຊີ້ນໝູນີ້ເດີ. ໂດຍ. ເພາະວ່າເພິ່ນຝາກມາ 1,500 ແລ້ວກະເພິ່ນຫັກຄ່າທຳນຽມນຳ ຢູ່ໃນນີ້ແຫຼະ ຢູ່ໃນໂຕເງິນກີບນີ້ແຫຼະ ເພາະວ່າບ່າວແສນກະ ໂຕປາຍ 500 ນະ ເອົາເປັນເງິນກີບ ບາດໂຕນັ້ນກະເອົາເປັນເງິນບາດນີ້ເນາະ 1,000 ນີ້ ແລ້ວກະໂຕທີ່ວ່າສ່ວນທີ່ເຫຼືອ ເຫຼືອທີ່ຊື້ຊີ້ນໝູພີ່ນ້ອງເອີຍເນາະ ກະເຫຼືອນຳ ເຫຼືອຢູ່ເທົ່າໃດ ເບິ່ງກ່ອນ 150,000 160,000 170,000 180,000 185,000 100,000 ກັບອີກ 185,000 ກີບພີ່ນ້ອງເອີຍເນາະ. ນີ້ກະຄືຈຳນວນເງິນທີ່ວ່າທາງພີ່ລັກເພິ່ນຝາກມາໃຫ້ຄຳຫຼ້າ. ງຽບພີ່ນ້ອງເອີຍເນາະ ມື້ນີ້ ປາໂທ້ ພໍດີເຂົ້າມາທາງບ້ານຄຳຫຼ້າຄືເກົ່າມື້ນີ້ ບັນຍາກາດກະງຽບ ງຽບເຫງົາພີ່ນ້ອງເອີຍ. ໂທ້ ພໍດີແວ່ຕັດຜົມມື້ກີ້ນີ້ກະໄດ້ພີ່ນ້ອງເອີຍເນາະ ແລ້ວກະຝົນຕົກແຮງໆເນາະ ພວມຊິເຂົ້າມາຫັ້ນ ຕອນແລກນີ້ຄືວ່າຊິບໍ່ລອດ ພໍດີເອົາລົດເຂົ້າມາອີກມື້ນີ້ກະໄດ້. ເອົາ ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພົບພໍ້ກັບຊ່ອງບ່າວແສນອີກແລ້ວພີ່ນ້ອງເອີຍເນາະ. ມື້ນີ້ກະເດີນທາງເຂົ້າມາຫາຄຳຫຼ້າຄືເກົ່າ ຊ່ວງຕອນບ່າຍໆ ພີ່ນ້ອງເອີຍ ກະເຂົ້າມາອັບເດດຖາມໄຖ່ທາງຄຳຫຼ້າເນາະ ກະບໍ່ໄດ້ມີຫຍັງຫຼາຍມື້ນີ້ພີ່ນ້ອງເອີຍເນາະ ກະບໍ່ໄດ້ມີງົບເພີ່ມເຕີມເລື່ອງເຮືອນເລື່ອງຊານເພິ່ນພີ່ນ້ອງເນາະ ເຂົ້າມາມີວຽກກັບເພິ່ນເລັກໆນ້ອຍໆຫັ້ນແຫຼະ ມື້ນີ້ກະໄດ້. ໄປ ດຽວເຮົາຊິເຂົ້າໄປຫາທາງຄຳຫຼ້າເພິ່ນກ່ອນ ວ່າເພິ່ນເຮັດຫຍັງຢູ່ຕອນນີ້ເນາະ ກັບລູກກັບເຕົ້າເພິ່ນພີ່ນ້ອງເອີຍ. ເຂົ້າມາກັບບ່າວຈິດສອງຄົນ ມື້ນີ້ບ່າວຄຳເພິ່ນ ລູກເພິ່ນບໍ່ສະບາຍ ກະເລີຍບໍ່ໄດ້ມານຳພີ່ນ້ອງເອີຍເນາະ. ໄປ ເຂົ້າໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ທ່ານໃດທີ່ວ່າເຂົ້າມາແລ້ວກະຢ່າລືມເນາະ ຝາກກົດໄລກົດແຊກົດຕິດຕາມ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ ແລ້ວກະເບິ່ງໂຄສະນາໃຫ້ແດ່ພີ່ນ້ອງເອີຍເນາະ. ແລ້ວກະຂໍຂອບຄຸນຂອບຄຸນທີ່ບໍ່ກົດຂ້າມໂຄສະນາພີ່ນ້ອງເອີຍ. ໄປເນາະ ເຂົ້າໄປເບິ່ງໄປຊົມນຳກັນ. ຄ້າງຫຶງຫັງຫຶງຫັງມາຢູ່ພີ່ນ້ອງເອີຍເນາະ. ໂທ້ ໄປ ເຮົາເຂົ້າໄປຫາຄຳຫຼ້າເພິ່ນກ່ອນ. ບັນຍາກາດມື້ນີ້ກະເປັນແດດຝົນພີ່ນ້ອງເອີຍເນາະ ແດດອ້າວໆຝົນ. ນີ້ເດ້ຫົນທາງທີ່ບ່າວແສນຜ່ານມາກີ້ນີ້ພີ່ນ້ອງເອີຍເນາະ ກະຍັງດີແຕ່ວ່າມັນແໜ້ນເດ້ ນີ້ເດ້ ໄປຕາມຮອຍເກົ່າແຫຼະ ກະຊິລໍ້ຟຣີແດ່ໜ້ອຍໜຶ່ງເນາະ ແຕ່ວ່າກະເຂົ້າໄປໄດ້ຢູ່ພີ່ນ້ອງເອີຍ ມັນດິນແໜ້ນຢູ່. ໂທ້ ຄືງຽບແທ້ບ້ານຄຳຫຼ້າມື້ນີ້ ເກີດຫຍັງຂຶ້ນເດ້ກັບບ້ານຄຳຫຼ້າມື້ນີ້ເນາະ ຄືງຽບແທ້ ຜິດປົກກະຕິແທ້ບາດນີ້ພີ່ນ້ອງເອີຍ. ພີ່ນ້ອງເອີຍ ກັບມາຄົວເພິ່ນນີ້ຄືເກົ່າ. ໂອ້ ຢູ່ນີ້ກະໂອເຄຢູ່ເດ້ເນາະ. ສະບາຍດີຄຳຫຼ້າ ສະບາຍດີ. ໂທ້ ພີ່ນ້ອງເອີຍ ໃສຢູ່ກັບໃຜອັນນີ້? ຢູ່ກັບລູກ. ໃສລູກເຈົ້າຢູ່ໃສ? ນອນ. ຫັ້ນແຫຼະ ນອນບໍ່ນະ? ເພິ່ນຊິບໍ່ຮ້ອນປະໂທບໍ່? ບໍ່ຮ້ອນດອກ ບໍ່ ລົມເຂົາຢູ່. ເປັນຈັ່ງໃດ ເພິ່ນກິນຫືດກິນຢາ? ໄຄແນ່. ໄຄແນ່ແລ້ວບໍ່? ໂດຍ. ດີຂຶ້ນແດ່ແລ້ວ. ໂດຍ. ມາຮອດພີ້ຈັກໂມງເມື່ອວານນີ້? 4 ໂມງ. 4 ໂມງບໍ່? ແມ່ນ. ພີ່ນ້ອງເອີຍເນາະ ໝ່ອງນີ້ກະຮົ່ມຄັກຢູ່ ແຕ່ວ່າມັນເປັນຈັ່ງໃດດອກເນາະ ຄືມັນສະທ້ອນແສງພີ່ນ້ອງເອີຍເນາະ. ໂທ້ ຮ້ອນແທ້ນີ້ຄຳຫຼ້າ. ເອົ້າ ຝົນຊິຕົກບໍ່ນີ້? ຄິດອັນໃດ ຄິດວ່າຊິບໍ່ໃສ່ເສື້ອແຂນຍາວ ຄິດວ່າຊິຖອດເສື້ອແຂນຍາວ ບັດຄືວ່າ ຄືວ່າຮ້ອນເອົ້າແທ້. ໂອ້ ຕໍ່ໂຕນີ້ອະລົງຮຽບຮ້ອຍແລ້ວ. ໂດຍ. ປາ ກົ້ນຮຽບຮ້ອຍແລ້ວ. ກົ້ນເຖິງບໍ່ໄດ້ນີ້? ກົ້ນມື້ຊືນ. ຮະ? ມື້ຊືນ. ມື້ຊືນ. ກົ້ນກັບໃຜນະ? ກົນເອງບໍ່? ກົນໄວ້ ກວນປັບ ໄມ້ເລີຍ ເປັນງຽບໆ ມື້ນີ້ເນາະ ບໍ່ມີໃຜເຂົ້າມາບໍ່ຄຳລະ? ຍັງລະ ຍັງຢູ່ເນາະ. ໂດຍ ເວົ້າ ມັນກໍຍັງໄດ້ເຂົ້າມາ ຕຸສິດກໍຍັງບໍ່ເຂົ້າ. ມັນກໍຍັງບໍ່ໄດ້ເຂົ້າມາເພິ່ນກໍເນາະ. ໂດຍ ແຕ່ວ່າເພິ່ນບໍ່ໄດ້ເຂົ້າມາ ພີ່ໄປຈັກມື້ນີ້ເນາະ. ຈັກ ແນວເພິ່ນບໍ່ໄດ້ເຂົ້າພຸ້ນ. ນັ່ງທາງໃໝ່ກ່ອນ ພີ່ນ້ອງເອີຍ ຄືຈັ່ງວ່າແບບເນາະ ເພິ່ນຊິຢູ່ສູງຄືວ່າແຈ້ງ. ເພາະວ່າແສງມັນແບບ ທາງນີ້ກໍມີແສງ ທາງນີ້ກໍມີແສງ ເຂົ້າມາປະທະກັນ ມັນເລີຍເຮັດໃຫ້ກ້ອງເຮົາອັນເປັນສີຄຶ້ມໆ ຫັ້ນນະເນາະ ແມ່ນບໍ່ຄຳຫຼ້າ ຫຼືວ່າເຮົາຂີ້ຮ້າຍເອງບໍ່? ຈັກແລ້ວ ຫຼືວ່າເຮົາຂີ້ຮ້າຍເອງບໍ່? ແຕ່ວ່າຕັດຜົມມາໃໝ່ຍັງບໍ່ນັ້ນຢູ່ບໍ່ນີ້ເນາະ? ແມ່ນ ເອີ ຕ່າງຢູ່ບໍ່ມື້ນີ້? ຮະ ຕັດໃໝ່ເອີ ເອີຍ ຕັດໃໝ່ດູແລ້ວນີ້ ຕັດມື້ນີ້ ຕັດມື້ນີ້ເລີຍແລ້ວ. ໃໝ່ໆ ມັນໝາດໆ ໂລດແລ້ວນີ້. ຕັດຜົມມາໃໝ່ພີ່ນ້ອງ ມື້ນີ້ກໍໄດ້ເນາະ. ພໍດີອັນນັ້ນຊື້ຊີ້ນໝູມາ ນີ້ມານັ່ງໃກ້ບ່າວແສງກໍໄດ້ນີ້. ຊື້ຊີ້ນໝູມາ ປະມານເກືອບໂລພຸ້ນແຫຼະ. ຮອດບໍ່ໂລຈ້ະວະ? ໂລປາຍພຸ້ນຈ້ະເນາະ. ມັນມີຢູ່ສາມຕອນພີ່ນ້ອງເນາະ ເພາະວ່າແຕ່ລະຕອນນີ້ອາດຈະປະມານເຄິ່ງໂລນີ້ແຫຼະ ອາດຈະໂລປາຍ ເພາະວ່າຊື້ຢູ່ CP ເດ້ ຊີ້ນໝູທີ່ວ່າຢູ່ CP ຊື້ຊີ້ນໝູມາໃຫ້ພີ່ນ້ອງເອີຍເນາະ. ພໍດີເປັນເງິນຂອງທາງພີ່ລັກເດີ ພີ່ລັກທີ່ວ່າເຄີຍຝາກເງິນມາໃຫ້ຊື້ກັບເຂົ້າກັບນ້ຳສູ່ກັນກິນຫັ້ນແຫຼະພີ່ນ້ອງເອີຍເນາະ. ມື້ວານນີ້ທາງເອື້ອຍເພິ່ນເຫັນອັນຄລິບພາລູກໄປຫາໝໍແຫຼະພີ່ນ້ອງເອີຍເນາະ ເພິ່ນກໍເລີຍຝາກເງິນມາ 1,500 ບາດເນາະ. 1,500 ບາດ ສອງຄົນມີ 1,100. ຮະ? 1,100 ວ່າເລີຍ 1,100 ບຸ? ໂດຍ ເອີ ສັກຢາແຫຼະ. ໂດຍ ໂອ້ ຄືແພງແທ້ ເດ້ ຫຼານພ້ອມເດ້. ຄົນໜຶ່ງເທົ່າໃດພາສາ? ຄົນໜຶ່ງ 300,000 ປາຍ. ໂອ້ ສັກຢາ ສີ່ເຂັມ. ສັກ ໂອ້ ສີ່ເຂັມພຸ້ນ. ໂດຍ ໂອ້ ປາດໂທ້ ຖືວ່າ ເງິນທີ່ຕູ້ຊິດນ້ອຍ ກ້ຽງອີແຊະ ກ້ຽງ. ເພິ່ນໃຫ້ອັນ ຊຸດກ່ອນເດ້. ເອີ ເພິ່ນເອົາເງິນໃຫ້ຊຸດກ່ອນຫັ້ນເນາະ. ໂດຍ ກະທີ່ໄດ້ເພິ່ນມອບໃຫ້ກະເວລາຍາມຈຳເປັນແບບນີ້ແຫຼະພີ່ນ້ອງເນາະ ກະພໍໄດ້ແລ່ນໄປຫາໝົດຫາໝໍ ຊ່ວງໃນທັນເວລາຄືເວົ້າແຫຼະ ກະພໍໄດ້ໃຊ້ໄດ້ຈ່າຍຍາມຈຳເປັນແນວນີ້ແຫຼະພີ່ນ້ອງເອີຍເນາະ. ຄັນວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນເອົາເງິນເອົາຫຍັງໃຫ້ກະເກັບໄວ້ເດີ. ໂດຍ ເກັບໄວ້ປະຢັດໃຊ້ຈ່າຍຫັ້ນແຫຼະ ຍາມເຮົາຈຳເປັນ ເສຍເວລາໄປຫາໝົດຫາໝໍ ເຮົາກະບໍ່ຮູ້ວ່າຊິເປັນຫຍັງຫັ້ນນະເນາະ. ແມ່ນ ເນາະ ເອົາ ມີແຕ່ເອົາຊີ້ນໝູນີ້ແຫຼະໄປເຮັດຢູ່ເຮັດກິນເດີ. ໂດຍ ເຮັດແຫ້ງໄວ້ກໍໄດ້ ຊອຍລາດອີ່ຫຍັງກໍໄດ້ເນາະພີ່ນ້ອງເອີຍ ແລ້ວແຕ່ຊິເຮັດແຫຼະ. ຊີ້ນໝູງາມນີ້ພີ່ນ້ອງ ມີແຕ່ເນື້ອມັນໂດຍສະເພາະໄດ໋ນີ້ ເນື້ອໝູເນາະ ເນື້ອໝູ CP ເກັບໄວ້ຄຳລະເນາະ. ແລ້ວກະເງິນ ນີ້ເດ້ ແລ້ວກະມີຈຳນວນເງິນ ໂຕນີ້ນະ ເຫຼືອຊື້ຊີ້ນໝູນີ້ເດີ. ໂດຍ ເພາະວ່າເພິ່ນຝາກມາ 1,500 ແລ້ວກະເພິ່ນຫັກຄ່າທຳນຽມນຳ ຢູ່ໃນນີ້ແຫຼະ ຢູ່ໃນໂຕເງິນກີບນີ້ແຫຼະ. ເພາະວ່າບ່າວແສນກະໂຕປາຍ 500 ນະ ເອົາເປັນເງິນກີບ ບາດໂຕນັ້ນກະເອົາເປັນເງິນບາດນີ້ເນາະ 1,100 ນີ້ ແລ້ວກະໂຕທີ່ວ່າສ່ວນທີ່ເຫຼືອ ເຫຼືອທີ່ຊື້ຊີ້ນໝູພີ່ນ້ອງເອີຍເນາະ ກະເຫຼືອນຳ ເຫຼືອຢູ່ເທົ່າໃດ ເບິ່ງກ່ອນ 150,000 160,000 170,000 180,000 1,000 ກັບອີກ 185,000 ກີບພີ່ນ້ອງເອີຍເນາະ. ນີ້ກໍຄືຈຳນວນເງິນທີ່ວ່າທາງພີ່ລັກເພິ່ນຝາກມາໃຫ້ຄຳຫຼ້າເອົາໄວ້ໃຊ້ຈ່າຍເດີ ຄຳຫຼ້າເດີ. ໂດຍ ມອບໃຫ້ຄຳຫຼ້າ ໂດຍ ພີ່ນ້ອງເອີຍເນາະ. ແຄປກ່ອນ ໂອເຄ ເອົາ ມີແຕ່ຂອບບຸນຂອບຄຸນ ແລ້ວກະອວຍພອນໃຫ້ເພິ່ນແດ່ຄຳຫຼ້າ. ທາງເດີ ຢູ່ດີມີເດີ ພີ່ລັກເດີ ຢ່າຄວາມເຈັບຈະໄດ້ ຄວາມໄຂ້ຢ່າມີ ນອນຫຼັບໃຫ້ເຈົ້າໄດ້ເງິນໝື່ນ ນອນຕື່ນໃຫ້ເຈົ້າໄດ້ເງິນແສນ ແບມືມາໄດ້ຄຳມະນີແກ້ວ ອາຍຸໝັ້ນຂວັນຍືນ ຕໍ່ນີ້ຕໍ່ໄປ ທານມື້ເຊົ້າໃຫ້ຫຼາຍ ເຂົ້າມື້ແລງໃຫ້ຮັ່ງໃຫ້ມີ ຢູ່ດີມີແຮງ ຄວາມເຈັບຢ່າໄດ້ ໄຂ້ຢ່າມີເດີ ໃຫ້ລ່ຳໃຫ້ລວຍ ຕໍ່ນີ້ຕໍ່ໄປ. ຂອບໃຈເດີ ໂດຍ ພໍ່ແສນເດີ ໂດຍ ຄວາມເຈັບຈະໄດ້ ຄວາມໄຂ້ຢ່າມີ ນອນຫຼັບໃຫ້ເຈົ້າໄດ້ເງິນໝື່ນ ນອນຕື່ນໃຫ້ເຈົ້າໄດ້ເງິນແສນ ແບມືມາໄດ້ຄຳມະນີແກ້ວ ອາຍຸໝັ້ນຂວັນຍືນ ຕໍ່ນີ້ຕໍ່ໄປ ໃຫ້ລ່ຳໃຫ້ລວຍ ສາທຸ ສາທຸ ຢູ່ດີມີແຮງ ເນາະ. ເອົາ ຂອບມຸກຂອບໃຈທາງເອື້ອຍເພິ່ນຫຼາຍໆ ພີ່ນ້ອງເອີຍເນາະ ໂດຍ ທີ່ວ່າຝາກເງິນມາໃຫ້ຄຳຫຼ້າພໍໄດ້ໃຊ້ຈ່າຍ ພີ່ນ້ອງເອີຍ. ມີແຕ່ເກັບໄວ້ ພີ່ນ້ອງເອີຍ ກັບຊື້ຊີ້ນໝູອີ່ຫຍັງມາໃຫ້ຄຳຫຼ້າແລ້ວ. ເປັນໄດເລື່ອງເຂົ້ານ້ຳຈ້ຳປາເດ້ຊະ ເຂົ້າຍັງຢູ່ບໍ່ເຂົ້າ? ກໍຍັງບໍ່ຫຼາຍ. ຍັງເຫຼືອປະມານເທົ່າໃດ ຈັກໂລ? ແຕ່ວ່າ 10 ຮອດບໍ່ 10 ໂລ ກໍບໍ່ຮອດ ປະມານນີ້ແຫຼະ. ກໍຄືວ່າແຕ່ດົນເຕີບແລ້ວພີ່ນ້ອງເນາະ ໂດຍ ຕັ້ງແຕ່ຍ້າຍມາຢູ່ນີ້ເນາະ ໂດຍ ມັນກໍດົນແລ້ວເດ້ພີ່ນ້ອງເນາະ ກໍຄືຊິເຕີບໜຶ່ງຫັ້ນແຫຼະ. ເພາະວ່າບາງເທື່ອທາງເຮົາເຂົ້າມາກະບໍ່ໄດ້ຊື້ເຂົ້າຊື້ນ້ຳມາກະຊື້ແນວຢູ່ແນວກິນມາກະມາກິນຢູ່ນີ້ແດ່ ພີ່ນ້ອງເອີຍເນາະ. ເວົ້າຈັ່ງຊັ້ນຊະ ກະມີຢູ່ໃດ໋ ກະມີຄອມເມັນ FC ເພິ່ນຄອມເມັນເຂົ້າມາຫຼາຍຢູ່ພີ່ນ້ອງເນາະ ກະເຮົາກະຈັກວ່າຈັກຊິຕອບແນວໃດ ແຕ່ກະຢ່າດອກເນາະ. ບໍ່ເປັນຫຍັງ ມັນໄກຕົວເມືອງ ເຮັດໃດກະ ເຈົ້າຮູ້ຢູ່ບໍ່? ໂດຍ ມີ ຮູ້ຢູ່ ບັດເວົ້າຍັງເວົ້າຢູ່. ອໍ ມີ ມັນໄກ ໄກຕົວເມືອງ ລາວກໍເວົ້າຢູ່. ແຊນກໍຈັກຊິຕອບວ່າແນວໃດຫັ້ນນະ ເຮົາກໍ ໂດຍ ບໍ່ເປັນຫຍັງ ມັນໄກຕົວເມືອງ ເພື່ອຊິຫຼົບເຂົ້າຫຼົບອອກ ມັນກໍບໍ່ງ່າຍຫັ້ນນະ. ຄວາມໄດ້ອອກແລ້ວບັດບໍ່ໄດ້ເຂົ້າ ມັນໄກໂພດ ເພື່ອຊິໄດ້ອອກ ເປັນເກືອບຊົ່ວໂມງ ເພື່ອຊິເຂົ້າມາຮອດເນາະ ບ່າວແຊນ. ໂດຍ ບາງເທື່ອເຮົາກໍບໍ່ໄດ້ຕຽມຫຍັງໄວ້ແດ່ ໂດຍ ຊີ້ນະພີ່ນ້ອງ ມັນກະບາງເທື່ອກໍ ໂອ້ ກະວ່າຊິເຂົ້າມາຄາວດຽວ ບັດມັນບໍ່ແມ່ນວ່າຊັ້ນຊີ້ນະ. ໂດຍ ມັນບໍ່ງ່າຍ. ກະໄດ້ ບາງເທື່ອກະກິນເຂົ້າກິນນ້ຳຢູ່ນີ້ແຫຼະພີ່ນ້ອງເອີຍ ມີຫຍັງກະເຮັດສູ່ກັນກິນກັນໄປຫັ້ນນະ. ກະເລື່ອງເຂົ້າເລື່ອງນ້ຳກະຄືເວົ້າແຫຼະພີ່ນ້ອງ ກະຕອນນີ້ກະໃກ້ຊິເບິດແລ້ວໄດ໋ພີ່ນ້ອງເອີຍ ໃກ້ຊິເບິດແລ້ວໄດ໋ພີ່ນ້ອງເອີຍ ຄຳຫຼ້າກະໄດ້ໃກ້ຊິເບິດເຂົ້າ ແຕ່ວ່າຊ່ວງນີ້ເຮົາກະຊື້ກັບເຂົ້າກັບນ້ຳມາຕຽມມາຢູ່ພີ່ນ້ອງເອີຍເນາະ. ຊ່ວງນີ້ກະບໍ່ວ່າແຕ່ຊ່ວງນີ້ແຫຼະ ບາງເທື່ອເຮົາກະຕຽມມານຳຢູ່ໄດ໋ ບາງມື້ບາງວັນເຮົາກະຕຽມກັບເຂົ້າກັບນ້ຳມາກິນຢູ່ ບາງມື້ໃດທີ່ເຮົາບໍ່ໄດ້ຕຽມກະກິນນຳຄຳຫຼ້າເນາະ. ເຮັດເປັນບາງມື້ພີ່ນ້ອງເອີຍເນາະ ຄືມື້ນີ້ກະຕຽມມາຢູ່ ມື້ນີ້ກະຍັງບໍ່ທັນໄດ້ກິນເຂົ້າໄດ໋ຄຳຫຼ້າ ນີ້ກະບ່າຍໂມງປາຍນີ້ ບ່າຍໂມງ 28 ນາທີແລ້ວ ແຕ່ວ່າບ່າວແສນກໍຊື້ປີ້ງໄກ່ກັບຊື້ເຂົ້າມາຢູ່ 20 ພັນ ແລ້ວກໍກິນນຳກັນນະ ຄຳວ່າຍັງ ກິນ ບໍ່ທັນໄດ້ກິນ ປີ້ງໄກ່ ກິນ ກ່ອມລູກນອນ. ຈັກໜ້ອຍຈັ່ງກິນເນາະ ຖ່າຍຄລິບຖ່າຍຫຍັງແລ້ວກ່ອນພີ່ນ້ອງ ກໍຊື້ກັບເຂົ້າມາຢູ່ມື້ນີ້ກໍໄດ້ ປະມານນັ້ນແຫຼະພີ່ນ້ອງ ທີ່ເຮົາເຂົ້າມາມື້ນີ້ກໍພໍດີມີອັນນີ້ແຫຼະເນາະ ແລ້ວກໍມີອີກເລື່ອງໜຶ່ງຢູ່ຊິເວົ້າກັບຄຳຫຼ້າ ແຕ່ວ່າຕິດຕາມໃນຄລິບຕໍ່ໄປເນາະ ໃນຄລິບນີ້ບໍ່ເວົ້າດອກ ເອົາອີກຄລິບໜຶ່ງຊະພີ່ນ້ອງເອີຍເນາະ. ດຽວມັນຊິເບິດຄຳເວົ້າກ່ອນເດ້ ເວົ້າເບິດບາດດຽວມັນເບິດຄຳເວົ້າກ່ອນເດ້ເນາະ. ໂດຍ ເນາະ ຄຳຫຼ້າເນາະ. ໂດຍ ເອົາອີກຄລິບໜຶ່ງຊະພີ່ນ້ອງເອີຍເນາະ. ກໍມີແນວ ມີເລື່ອງຊິນັ້ນຢູ່ ຊິໃຫ້ເພິ່ນເບິ່ງຢູ່ວ່າເພິ່ນຊິເປັນຈັ່ງໃດຫັ້ນນະ ກໍມີຢູ່ພີ່ນ້ອງເອີຍ ກໍຖ້າເບິ່ງໃນ ຕິດຕາມໃນຄລິບຕໍ່ໄປເດີພີ່ນ້ອງເອີຍເນາະ. ເມື່ອວານນີ້ກໍບໍ່ໄດ້ ເມື່ອວານນີ້ວ່າຊິເຂົ້າມາພີ້ແຫຼະ ເມື່ອວານນີ້ນະ ວ່າຊິເຂົ້າມາຫາຄຳຫຼ້າແຫຼະ ແຕ່ວ່າພໍດີອັນໄປພໍ້ເພິ່ນຢູ່ຫົນທາງ ສັກຢາເນາະ ພາລູກໄປສັກຢາ ໂດຍ ເມື່ອວານນີ້ກໍໄດ້. ແລ້ວທາງອັນບ່າວວຽງບໍ່ໄດ້ເຂົ້າມາເມື່ອວານ? ເຂົ້າ ເພິ່ນເມືອວິດ ພໍດີບໍ່ແລ້ວກໍ ເພິ່ນອອກ ເພິ່ນອອກເມືອກ່ອນນະ ບໍ່ແລ້ວກໍເນາະ. ໂດຍ ເພິ່ນອອກເມືອ ແຕ່ເພິ່ນຢູ່ວ່າເບິ່ງອາການຢູ່ ບໍ່ແລ້ວກໍເນາະ. ໂດຍ ຟັງເບິ່ງກ່ອນນະ ບໍ່ແລ້ວກໍ ຟັງເບິ່ງກ່ອນ. ປະມານນັ້ນແຫຼະພີ່ນ້ອງເອີຍ. ກໍຊິໄປແດ່ ບັດຢ້ານເພິ່ນເຂົ້າມາແລ້ວບໍ່ເຫັນຫັ້ນນະ. ກໍເລີຍຟັງເບິ່ງກ່ອນເນາະ. ໂດຍ ວ່າຊິອອກຕອນແລງ. ອີພໍ່ເວົ້າອອກໄປໄດ້ແມ່ ມັນຈະໜ້ອຍຝົນຕົກວ່າ ກໍເລີຍໄດ້ອອກນຳລາວ. ພໍ່ລາວຢູ່ຮ້ານຕັດຜົມພຸ້ນ ລາວໄປໄລ່ກະຕ່າຍບໍ່? ແມ່ນ. ລາວໄປໄລ່ກະຕ່າຍ. ໄລ່ຊຸເທື່ອບໍ່ເພິ່ນໄປ? ລາວໄປຫາໄປເທື່ອໜຶ່ງໄດ້. ມື້ນີ້ຈັກ ມື້ນີ້ຍັງບໍ່ຮູ້ເນາະ. ໂດຍ. ຊິໝານບໍ່ເທົ່ານັ້ນແຫຼະ ໂດຍ ພີ່ນ້ອງເອີຍ. ລາວໄປແຕ່ເກົ່າ ບ່ອນ ຄືບ່ອນໜ້າເຮືອນ ເທື່ອລາວກໍໄປ ບ່ອນໜ້າເຮືອນ ບ່ອນພູເຂົາ ມາຮັບ ຮັບໄປ ຮັບເຂົາບອກໝູ່ນະ ຢູ່ຫັ້ນກໍມີ ມັນເອົາໄປຫົກດອກ. ເຂົາເຫັນລູກມັນກັບແມ່ ຕາຍທຳມະຊາດ ພີ່ນ້ອງນະ ມັນບໍ່ແມ່ນກະຕ່າຍນະ ແຕ່ວ່າມັນກໍຍາກ ຄືວ່າມັນໄວ ບາງເທື່ອເຮົາໄປຫາເຫັດຫາຮອນ ບາງເທື່ອມັນປຸດໄປໂລດເດ້. ແຕ່ວ່າກໍເພິ່ນກິນຢາໄດ້ຢູ່ບໍ່ ລູກຊາຍເຈົ້າ? ເຊົ້ານີ້ກໍຈະກຸມໃຫ້ກິນ. ກຸມບໍ່? ກຸມແລ້ວເນາະ. ບໍ່ໄດ້ຫາ ບໍ່ມີແນວອ່ອຍບໍ່? ບໍ່ມີ ບໍ່ຢາກໃຫ້ກິນປານໃດແນວອ່ອຍ. ມັນເປັນຈັ່ງໃດ? ກິນຂະໜົມແບບມັນຢາກ ຄືບໍ່ປະ ວ່າຈະເປັນນຳຫຍັງບໍ່ຮູ້. ບໍ່ເຊົາບໍ່? ກິນໄປປານໃດ ແມ່ນ ມັນບໍ່ເຊົາ ມັນກໍແລ້ວມັນກໍຄືນອີກ ໃຫ້ງົດກ່ອນ. ບໍ່ແລ້ວກໍຄືວ່າ ມີອັນຂະໜົມແນວລໍ້ກິນນຳ ບັດກິນງ່າຍຢູ່ ແຕ່ວ່າມັນບໍ່ເຊົາເນາະ. ມີເຊື້ອຂະໜົມຢູ່ຫັ້ນຄືເກົ່າເນາະ. ໂດຍ ຖ້າເຮົາກິນຢາໂດຍຕົງໄດ້ກໍໄດ້ຢູ່ ຈັກໜ້ອຍມັນເປັນກໍຍາກ ຄືບໍ່ ຄືນັ້ນໄດ໋ ພີ່ນ້ອງເອີຍເນາະ. ກິນ ແຕ່ພວກເຂົາວ່າກິນຢາໄດ້ກໍເຊົາດີແຫຼະ ຄັນເຮົາກິນຢາຕາມເວລາໄດ້ນະ. ເຮົາກິນຢາຕາມເວລາໄດ້ມັນກໍເຊົາ ພີ່ນ້ອງເນາະ ຖ້າວ່າເຮົາກິນບໍ່ໄດ້ກໍບໍ່ເຊົາ ຄືວ່າຫັ້ນແຫຼະ. ໜັກແຄ່ ແຄ່ບໍ່? ຈະໄດ້ກຸມ. ສູ່ຄົນ ພີ່ນ້ອງ ເດັກນ້ອຍເນາະ ສູ່ຄົນເດ້ ບໍ່ວ່າແຕ່ນັ້ນ ແຕ່ວ່າບໍ່ວ່າແຕ່ເດັກນ້ອຍ ບໍ່ແຊນ ຂ້ອຍກໍຍັງແຄ່ ຄັນສັກກັນດີກວ່າ ກິນຢາ. ຢາກຄາຄໍບໍ່? ຢາກຄາຄໍ ຢາກຄືນເກົ່າ ຢາກຄາຄໍ. ບໍ່ໄດ້ປ້າເສີດ ອັນເອົາກາເຟໃຫ້ລາວວານນີ້ ເອົາຝາກໄປນຳລູກ ກູບໍ່ຄົບ ສອງເທື່ອໄປ ຕອນມາແຕ່ພຸ້ນບໍ່ຈັກລາວໄປໃສຢູ່ ຢ້ານໄປລ້ຽງງົວວ່າ ຢ້ານເຂົ້າບ້ານ. ເຫັນລາວຢູ່ ຜົມມາກິນ ມາແຕ່ບ້ານ ພໍດີລູກ ມາແຕ່ພຸ້ນ ພໍດີລູກຊາຍເພິ່ນມາ ອ້າວ ເອົາມືໃຫ້ພໍ່ແດ່ວ່າ ໃສ່ບໍ່ລົດມື. ພໍດີຊື້ກາເຟວານນີ້ພີ່ນ້ອງເນາະ ມາຕ້ອນເພິ່ນແດ່ເດີວ່າ. ດິນກໍຮຽບຮ້ອຍເບິດແຫຼະ ເພິ່ນ ຕັ້ງແຕ່ມື້ນັ້ນເພິ່ນວ່າບໍ່ໄດ້ມີຫຍັງບໍ່ ຄຳລະ ບໍ່ໄດ້ມີຫຍັງມາເພີ່ມເຕີມອີກບໍ່? ໂດຍ. ຕິດຕາມເບິ່ງຫັ້ນແຫຼະພີ່ນ້ອງເນາະ ມັນກະຄ່ອຍເປັນຄ່ອຍໄປຄືເຮົາເວົ້າຫັ້ນແຫຼະ. ໂດຍ ຄ່ອຍເປັນຄ່ອຍໄປ. ຄ່ອຍເຮັດໄປ ກໍມີຜູ້ໃດມີຫຍັງກະມາແຈ້ງຄືເວົ້າຫັ້ນແຫຼະ. ຄືຊ່ວງນີ້ກະງຽບໆແດ່ພີ່ນ້ອງເນາະ ທາງບ່າວແສນກະບໍ່ມີງົບມີຫຍັງເຂົ້າມາເພີ່ມເຕີມ ເລື່ອງຫຼັງຄຸມຫຼັງຄາກະວ່າກັນໄປ. ເລື່ອງຫຼັງຄາແລ້ວ ບັດຍັງອັນເລື່ອງບລັອກເລື່ອງຫຍັງນີ້ອີກບັດນີ້ ປະມານ 1,000 ນະເນາະ ບລັອກເນາະ. ໂດຍ. ປະມານ 1,000 ກໍໜ້າຈະພໍຢູ່ 1,000 ກ້ອນ. ມັນບໍ່ໄດ້ຄັນຫຼາຍ ຄັນຫ້ອງດຽວເນາະ. ໂດຍ. 1,000 ພໍບໍ່ເຈົ້າວ່າ? ເງິນນີ້ບໍ່ພໍ. ຮະ? ພໍ ເນາະ. ໂດຍ. 1,000 ເອົາວ່າ 500 ບໍ່ພໍ 500 ມັນເປັນຕົວແອວບໍ່? ຈົ່ງຫ້ອງນີ້ໄວ້ບໍ່? ຫ້ອງນີ້ ຄັນກ່ຽວຮອບແຕ່ຫ້ອງດຽວນີ້. ນີ້ພີ່ນ້ອງເອີຍ ມັນຫ້ອງນີ້ເດ້ ຫ້ອງຕົວນີ້ນະ ເຮົາຊິເອົາໄວ້ເນາະ. ໂດຍ ເປັນຫ້ອງນອນ. ມາພີ້ ຕົວນີ້ເປັນຫ້ອງນອນເບິດເລີຍ. ໂດຍ. ຫ້ອງນ້ຳຫ້ອງໃນກໍຖືວ່າໂອເຄເນາະ ຄຳລະ. ໂດຍ. ຫ້ອງນ້ຳພີ່ນ້ອງເອີຍ ຕິດລົດມາໃສຊະນີ້? ຕິດລົດຖຽງຫຼັງໃກ້. ຊີວິດວ່າຊິມາໃສ່ຕໍນີ້ວ່າ. ໃສ? ຕໍຍາງແລ້ວວ່າຊິຂຸດຂີ້ດິນຂຶ້ນ ເພິ່ນວ່າ ໄອ້ກຶນຫັ້ນນະ ວ່າກົນອອກເບິດເດ້ວ່າ ບໍ່ປູກດອກ. ອອກເບິດເລີຍເນາະ. ອອກເບິດ ມັນຍາກ ມັນກີດ. ມີຕໍມັນກີດ ກໍເລີຍຊິກົນອອກ. ເອີ ພີ່ນ້ອງເອີຍ ຄົວເພິ່ນນີ້ກະຍັງ ເຈົ້າດັງໄຟແບບໃດຊະຊຸມື້ນີ້? ດັງໃຊ້ຖ່ານເດ້. ມີລີດມັນແຫຼະ? ບໍ່ມີ. ເອົ້າ ດັງໄດ້ຊະ? ແບບອັນລີດມັນແບບຄືນັ້ນ ເຕັງແບບເປັນຊັ້ນໃຫ້ລົມເຂົ້າ ພໍໄດ້ລົມເຂົ້າແລ້ວກໍດັງເລີຍ. ມັນບໍ່ໄດ້ອອກ ອອກໄປ ລີດເຕົາມັນແຕກເລີຍພີ່ນ້ອງເນາະ. ມັນເດືອພຸ້ນ. ໃຜຊະ? ໂອ້ ຖຽງລູກທີ່ ລູກໄອ້ກຶ້ນພຸ້ນ. ລາວນອນເປຢູ່. ຊ່າງລາວກໍບໍ່ໄດ້ເອົາເມືອເລີຍ ອັນວ່າເຫຼັກນັ້ນລາວກໍເນາະ ປະໄວ້ລາວ. ບາງເທື່ອເພິ່ນ ຄືວ່າລາວຍັງຊິໄດ້ມາເຮັດອີກຢູ່ພີ່ນ້ອງເນາະ. ຈັກໄດ້ເຮັດບໍ່ໄດ້ເຮັດ ເອົາໄວ້ກ່ອນແຫຼະ. ເອົາໄວ້ກ່ອນ ເອົາໄວ້ກ່ອນລະ. ຄ້ານຮຸບໄປຮຸບມາແລ້ວ ເມື່ອຍ. ມັນກໍເຫຼັກເນາະ ເຫຼັກໃຫຍ່ຊ້ຳພີ່ນ້ອງ ເພື່ອຊິເອົາໄປເອົາມາ. ເປັນຈັ່ງໃດຊະ ເລື່ອງເດີ່ນດິນນີ້ເດ້ຄຳຫຼ້າ? ປັບ ເລື່ອງເດີ່ນດິນນີ້ ເພິ່ນມີແຜນວ່າຊິດັນບໍ່ ຫຼືວ່າໃດໆນີ້ນະ? ເຮົາຊຸກ ຊຸກຖົມພໍໄດ້ປະມານພໍສົມຄວນ ແລ້ວກໍຊ່ວງນັ້ນໄດ້ຍິນຕູ້ສິດໄປແລ້ວ ພຸ້ນແຫຼະ ລົດເຂົ້າບໍ່ໄດ້ພຸ້ນແຫຼະ ເພິ່ນຊິປັບໃຫ້. ອັນນີ້ຫາກຊິຖົມໄປກ່ອນ. ອັນນັ້ນກໍຂຸດເອົາ ມັນໃກ້ແລ້ວ ມັນເອົາໄປເລີຍເນາະ. ຖົມໄປກ່ອນ. ຊິຖົມຖ້າຊ້ຳ ເພື່ອຮອດຍາມແລ້ງເນາະ ມັນເປັນບວກເລີຍ. ໄປຊະພີ່ນ້ອງເນາະ ມີແຕ່ວ່າຈັ່ງຊັ້ນເດີເນາະ ສຳລັບຄລິບນີ້ກະຈະປະມານນັ້ນພີ່ນ້ອງເອີຍ ກະເຂົ້າມາຫາຄຳຫຼ້າກະເອົາຊີ້ນໝູກັບອັນເງິນມາໃຫ້ເພິ່ນເນາະ ທາງຜູ້ຫຼັກຜູ້ໃຫຍ່ ທາງພີ່ລັກພີ່ນ້ອງເອີຍ ຂໍຂອບໃຈຫຼາຍໆ. ເອົາ ສຳລັບຄລິບນີ້ກໍຈະໄດ້ລ່ຳລາໄປກ່ອນເນາະ. ໂດຍ. ຝາກພີ່ຝາກນ້ອງກົດໄລກົດແຊກົດຕິດຕາມເປັນກຳລັງໃຈໃຫ້ແດ່ພີ່ນ້ອງເອີຍ. ສຳລັບຄລິບນີ້ລ່ຳລາໄປກ່ອນແລ້ວ ສຳບາຍດີ. ໂອ້ຍ.